ສຳລັບໃຜເນາະ ທີ່ກຳລັງເທຣດ Binary Option ຢູ່ ຫຼືວ່າການເທຣດໄລຍະສັ້ນເກັບເປັນລາຍມື້ ລາຍອາທິດ ລາຍເດືອນ ລອງມາຟັງຄລິບນີ້ລອງເບິ່ງທຸກຄົນ. ຈາກທີ່ເກັບກຳໄລລາຍວັນໄປແລ້ວ ລາຍເດືອນກໍເກັບໄປແລ້ວ ລອງມາເປັນລາຍອາທິດເບິ່ງ. ສຳລັບຄົນທີ່ຍັງບໍ່ປະສົບຜົນສຳເລັດໃນລາຍເດືອນ ລອງຂະຫຍັບມາເປັນລາຍອາທິດ ເພື່ອຈະເກັບກຳໄລ ແລະ ວາງແຜນການຕະຫຼາດໃໝ່ເບິ່ງ. ຄິມເຊື່ອວ່າຫຼາຍໆຄົນນີ້ຕັ້ງເປົ້າໄວ້ສູງເກີນໄປ ອາດເຮັດໃຫ້ໂຕເອງໄປບໍ່ຮອດ ສຸດທ້າຍພອດແຕກ. ຈາກທີ່ມີກຳໄລ ສຸດທ້າຍມາບໍ່ທັນໄດ້ຮອດເດືອນເນາະ ໄປໄດ້ພຽງແຕ່ 2 ອາທິດ 3 ອາທິດ ອາທິດທີ 4 ບໍ່ຮອດ ຕິດລົບກ່ອນ. ສະນັ້ນເນາະ ລອງຫຍັບມາເປັນ 1 ອາທິດລອງເບິ່ງ. ຖ້າ 1 ອາທິດປະສົບຜົນສຳເລັດແລ້ວ ຈັ່ງຫຍັບຂຶ້ນໄປ 2 ອາທິດ. ຖ້າ 2 ອາທິດປະສົບຜົນສຳເລັດ ລອງຫຍັບຂຶ້ນໄປອີກ 3 ຈັ່ງໄປຮອດເດືອນເດີທຸກຄົນເດີ. ເພາະການເຮັດແບບນີ້ ຕັ້ງເປົ້າແບບນີ້ ເຮົາຈະມີການວາງແຜນກ່ອນລ່ວງໜ້າ ແລ້ວຈະເຮັດໃຫ້ທຸກຄົນນະມີວິໄນໃຫ້ກັບຕົນເອງ. ຄິມຈະຍົກຕົວຢ່າງໃຫ້ເບິ່ງ ການເກັບກຳໄລ 1 ອາທິດ. 1 ອາທິດໃຊ້ຕົ້ນທຶນພຽງແຕ່ 100 USDT ເທົ່ານັ້ນ. ຢ່າລືມວ່າຕົ້ນທຶນ 100 USDT ເປັນໃນນາມສົມມຸດ ເພາະທຸກຄົນຕົ້ນທຶນບໍ່ຄືກັນຢູ່ແລ້ວ. ບາງຄົນມີຕົ້ນທຶນໜ້ອຍ ບາງຄົນມີຕົ້ນທຶນຫຼາຍ ກໍເກັບຕາມຈຳນວນທີ່ໂຕເອງມີ. ແຕ່ງົບ 100 USDT ເກັບພຽງແຕ່ 10 ຫາ 15% ຂອງຕົ້ນທຶນ ຈະໄດ້ມື້ໜຶ່ງ 10 ຫຼຽນຫາ 15 ຫຼຽນ. ຖ້າຕະຫຼາດເຂົ້າຍາກແດ່ ເກັບ 10%, ຖ້າຕະຫຼາດເຂົ້າງ່າຍ ເອົາຊະຈັກ 15% ແຕ່ກໍບໍ່ຕ້ອງຕັ້ງເປົ້າທີ່ສູງເກີນໄປ ເພາະໂອກາດທີ່ຈະຢູ່ລອດກັບຕະຫຼາດຄ່ອນຂ້າງຈະຍາກໜ້ອຍໜຶ່ງ ຖ້າເຮົາຕັ້ງເປົ້າສູງ ເພາະວ່າຕົ້ນທຶນໜ້ອຍ. ຈະແນະນຳແບບນີ້. ແລ້ວທຸກຄົນມາສະເລ່ຍເບິ່ງວ່າ ພາຍໃນ 7 ມື້ ມື້ລະ 10% ຫາ 15% ທຸກຄົນຈະມີກຳໄລເທົ່າໃດ? ຖ້າໄດ້ພຽງແຕ່ມື້ໜຶ່ງ 10% ທຸກຄົນຈະໄດ້ກຳໄລຢູ່ທີ່ 70 USDT. ຖ້າ 15 ເດ ກໍອາດຈະຮອດ 100 ຫຼື 140 ເລີຍ. ສະນັ້ນເນາະ ການຕັ້ງເປົ້າແບບນີ້ນະທຸກຄົນ ຈະເປັນການບົ່ງບອກເປົ້າໝາຍທີ່ຊັດເຈນໃຫ້ກັບທຸກຄົນເລີຍວ່າ ພາຍໃນ 1 ອາທິດນີ້ນະ ຂ້ອຍຈະເກັບສ່ຳນີ້ ແລ້ວຈະຢູ່ໃນວິໄນຂອງໂຕເອງ. ໄດ້ຕາມເປົ້າຄືຢຸດ ເສຍຕາມເປົ້າຄືຢຸດ. ເສຍກະເສຍບໍ່ເກີນ 5% ຂອງຕົ້ນທຶນ ເພື່ອຈະບໍ່ເຮັດໃຫ້ໂຕເອງລ້າງພອດ. ການຕັ້ງເປົ້າກຳໄລແບບນີ້ຈະເຮັດໃຫ້ເຮົາຢູ່ລອດກັບຕະຫຼາດໄດ້ດົນ ແລະ ສາມາດສ້າງກຳໄລໄດ້ເກືອບວ່າທຸກອາທິດ. ສະນັ້ນ ຄິມແນະນຳສຳລັບມືໃໝ່ເດີທຸກຄົນເດີ ການຕັ້ງເປົ້າລາຍອາທິດແບບນີ້ເນາະ. ໃຜທີ່ເຄີຍຕັ້ງເປົ້າລາຍເດືອນແລ້ວບໍ່ປະສົບຜົນສຳເລັດ ກໍລອງຫຍັບຂະຫຍາຍລົງມາ ຈາກ 1 ອາທິດບໍ່ໄດ້ກໍລອງ 5 ມື້ເບິ່ງ, ຈາກ 5 ມື້ບໍ່ໄດ້ກໍລອງ 3 ມື້ ຫຼື 2 ມື້ ຫຼື 1 ມື້ລອງເບິ່ງ. ອັນນີ້ສຳລັບມືໃໝ່ເລີຍ ຄິມຢາກແນະນຳສຸດໆ. ສຳລັບການເທຣດການລົງທຶນເນາະທຸກຄົນເນາະ ມັນມີຄວາມສ່ຽງ, ແນະນຳໃຫ້ທຸກຄົນສຶກສາດີໆ ກ່ອນທີ່ຈະເຂົ້າມາລົງທຶນສະເໝີເດີ.